ໂຄງການກໍ່ສ້າງທາງດ່ວນເຊື່ອມຕໍ່ ສປປ ລາວ ແລະ ສສ ຫວຽດນາມ ຊ່ວງເມືອງປາກຊັນ ແຂວງບໍລິຄຳໄຊ ຫາຊາຍແດນຫວຽດນາມ ໄລຍະທາງຫຼາຍກວ່າ 200 ກິໂລແມັດ, ເຊິ່ງຄາດວ່າຈະສຳເລັດພາຍໃນປີ 2029 ນີ້, ຖືເປັນໂຄງການຍຸດທະສາດທີ່ສຳຄັນຍິ່ງໃນການຍົກລະດັບການຄົມມະນາຄົມ ແລະ ການເຊື່ອມໂຍງລະຫວ່າງສອງປະເທດອ້າຍນ້ອງ. ຜົນປະໂຫຍດທີ່ຈະເກີດຂຶ້ນໃນຕໍ່ໜ້າ. ຜົນປະໂຫຍດຕໍ່ການຄົມມະນາຄົມ ແລະ ການຂົນສົ່ງ. ຫຼຸດຜ່ອນເວລາ ແລະ ຕົ້ນທຶນການຂົນສົ່ງຢ່າງຫຼວງຫຼາຍ. ການມີທາງດ່ວນທີ່ມີມາດຕະຖານສູງ ຈະຊ່ວຍຫຼຸດໄລຍະເວລາໃນການເດີນທາງ ແລະ ການຂົນສົ່ງສິນຄ້າລະຫວ່າງສອງປະເທດໄດ້ຢ່າງວ່ອງໄວ, ໂດຍສະເພາະແມ່ນການເຊື່ອມຕໍ່ຈາກນະຄອນຫຼວງວຽງຈັນ ຫຼື ພາກກາງຂອງລາວ ໄປສູ່ທ່າເຮືອທະເລເລິກ ວຸງອັງ ຢູ່ແຂວງຮາຕິງຂອງຫວຽດນາມ. ການຂົນສົ່ງສິນຄ້າຈະມີປະສິດທິພາບສູງຂຶ້ນ, ຕົ້ນທຶນດ້ານໂລຈິສຕິກຂອງຜູ້ປະກອບການທັງສອງຝ່າຍຈະຫຼຸດລົງ, ເຮັດໃຫ້ສິນຄ້າລາວສາມາດສົ່ງອອກໄດ້ໃນລາຄາທີ່ແຂ່ງຂັນໄດ້ຫຼາຍຂຶ້ນ. ຍົກສູງບົດບາດຂອງລາວເປັນປະເທດເຊື່ອມໂຍງ Land Linkage. ໂຄງການນີ້ເປັນສ່ວນສຳຄັນຂອງແລວທາງເສດຖະກິດວຽງຈັນ-ຮ່າໂນ້ຍ, ຊຶ່ງຈະເຮັດໃຫ້ ສປປ ລາວ ປ່ຽນຈາກປະເທດທີ່ບໍ່ມີທາງອອກສູ່ທະເລ ໄປເປັນປະເທດທີ່ເຊື່ອມໂຍງທາງບົກຢ່າງແທ້ຈິງ, ໂດຍເປັນປະຕູໃຫ້ປະເທດອ້ອມຂ້າງ, ໂດຍສະເພາະໄທ, ສາມາດນຳໃຊ້ເສັ້ນທາງນີ້ເພື່ອເຊື່ອມຕໍ່ໄປສູ່ທ່າເຮືອທະເລຂອງຫວຽດນາມ. ຄວາມປອດໄພ ແລະ ຄວາມສະດວກໃນການເດີນທາງ. ທາງດ່ວນທີ່ມີການອອກແບບຕາມມາດຕະຖານສາກົນ ຈະຊ່ວຍເພີ່ມຄວາມປອດໄພໃນການສັນຈອນ ແລະ ຄວາມສະດວກສະບາຍໃຫ້ແກ່ປະຊາຊົນ ແລະ ນັກທ່ອງທ່ຽວຂອງທັງສອງປະເທດ. ຜົນປະໂຫຍດຕໍ່ເສດຖະກິດ ແລະ ການຄ້າ. ຊຸກຍູ້ການຄ້າຊາຍແດນ ແລະ ການລົງທຶນ. ການເຊື່ອມຕໍ່ທີ່ວ່ອງໄວຂຶ້ນຈະກະຕຸ້ນການຄ້າສອງຝ່າຍລະຫວ່າງລາວ ແລະ ຫວຽດນາມໃຫ້ເພີ່ມຂຶ້ນຢ່າງມະຫາສານ. ຈະເປັນການດຶງດູດການລົງທຶນໂດຍຕົງຈາກຕ່າງປະເທດ FDI ເຂົ້າມາໃນພາກພື້ນທີ່ເສັ້ນທາງດ່ວນຜ່ານ, ໂດຍສະເພາະໃນຂະແໜງອຸດສາຫະກຳ, ກະສິກຳເພື່ອການສົ່ງອອກ ແລະ ການບໍລິການໂລຈິສຕິກ. ສົ່ງເສີມການທ່ອງທ່ຽວ. ເສັ້ນທາງທີ່ສະດວກຈະເຮັດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ສາມາດເດີນທາງໄປມາລະຫວ່າງລາວ ແລະ ຫວຽດນາມໄດ້ງ່າຍຂຶ້ນ, ຊຶ່ງຈະຊຸກຍູ້ການເຕີບໂຕຂອງຂະແໜງການທ່ອງທ່ຽວ ແລະ ສ້າງລາຍຮັບໃຫ້ແກ່ປະຊາຊົນໃນທ້ອງຖິ່ນ. ການພັດທະນາເສດຖະກິດໃນທ້ອງຖິ່ນ. ເຂດທີ່ທາງດ່ວນຕັດຜ່ານ, ໂດຍສະເພາະແຂວງບໍລິຄຳໄຊ ແລະ ເຂດຊາຍແດນ, ຈະກາຍເປັນສູນກາງທາງເສດຖະກິດໃໝ່, ເກີດມີການສ້າງວຽກເຮັດງານທຳ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃນພື້ນທີ່. ຜົນປະໂຫຍດດ້ານການເມືອງ ແລະ ສັງຄົມ. ເພີ່ມທະວີສາຍພົວພັນແບບພິເສດ. ໂຄງການນີ້ເປັນສັນຍະລັກຂອງການຮ່ວມມື ແລະ ສາຍພົວພັນແບບພິເສດທີ່ເປັນມູນເຊື້ອລະຫວ່າງສອງປະເທດ ລາວ-ຫວຽດນາມ, ຊຶ່ງຈະຊ່ວຍສ້າງຄວາມເຊື່ອໝັ້ນ ແລະ ເສີມຂະຫຍາຍການຮ່ວມມືໃນທຸກຂົງເຂດໃຫ້ແໜ້ນແຟ້ນຍິ່ງຂຶ້ນ. ການເຊື່ອມໂຍງພາກພື້ນ. ທາງດ່ວນສາຍນີ້ຈະເປັນສ່ວນໜຶ່ງຂອງເຄືອຂ່າຍການເຊື່ອມໂຍງພາກພື້ນອາຊຽນ ແລະ ອະນຸພາກພື້ນແມ່ນ້ຳຂອງ, ຊຶ່ງເປັນການອຳນວຍຄວາມສະດວກໃນການເຊື່ອມຕໍ່ລະຫວ່າງປະເທດໄທ, ລາວ, ຫວຽດນາມ, ຈີນ ແລະ ປະເທດອື່ນໆໃນພາກພື້ນ. ໂຄງການທາງດ່ວນລາວ-ຫວຽດນາມ ຊ່ວງປາກຊັນຊາຍແດນ ບໍ່ພຽງແຕ່ເປັນເສັ້ນທາງຄົມມະນາຄົມເທົ່ານັ້ນ, ແຕ່ມັນຄືເສັ້ນເລືອດໃຫຍ່ທາງເສດຖະກິດທີ່ຈະນຳມາຊຶ່ງການປ່ຽນແປງຄັ້ງໃຫຍ່ໃຫ້ແກ່ປະເທດລາວ ແລະ ຫວຽດນາມ. ເມື່ອສຳເລັດໃນປີ 2029, ມັນຈະເປັນກົນໄກສຳຄັນໃນການປ່ຽນລາວຈາກປະເທດທີ່ຖືກປິດລ້ອມທາງພູມິສາດ ໄປເປັນສູນກາງການເຊື່ອມໂຍງທາງບົກ ທີ່ສົ່ງເສີມການຄ້າ, ການລົງທຶນ ແລະ ການທ່ອງທ່ຽວ ເພື່ອຄວາມຢູ່ດີກິນດີຂອງປະຊາຊົນສອງຊາດໃນອະນາຄົດ.